ເຂົ້າເລິກໆ ຫາຍໃຈອອກຍາວໆ ສາມເທື່ອ. ໄດ້ຍິນສຽງລະຄັງດັງຂຶ້ນ ໃຫ້ພວກເຮົາຄ່ອຍໆຫຼັບຕາລົງ. ຕໍ່ໄປນີ້ເຮົາຈະຮຽນຮູ້ເລື່ອງຄວາມຮັກທີ່ເຮົາເຂົ້າໃຈຍາກທີ່ສຸດ ແລະ ຢູ່ໃກ້ຕົວເຮົາຫຼາຍທີ່ສຸດ. ຫົວຂໍ້ທຳຕໍ່ໄປນີ້ ເປັນເລື່ອງກ່ຽວກັບເທີດທູນຜູ້ໃຫ້ກຳເນີດ, ຜູ້ທີ່ມີບຸນຄຸນຕໍ່ເຮົາທັງຫຼາຍ ເຊັ່ນ ພໍ່ແມ່, ຄູບາອາຈານ. ຕໍ່ໄປນີ້ ຂໍໃຫ້ນ້ອງໆທັງຫຼາຍ, ລູກໆທັງຫຼາຍ ຈົ່ງຕັ້ງໃຈຟັງ. ບຸກຄົນທີ່ເຮົາເຂົ້າໃຈຄວາມຮັກຂອງເພິ່ນຍາກທີ່ສຸດ ຄືຜູ້ທີ່ເປັນແມ່ ແລະ ຢູ່ໃກ້ຕົວເຮົາຫຼາຍທີ່ສຸດ, ແຕ່ເຮົາບໍ່ເຄີຍເຂົ້າໃຈ. ໃຫ້ທຸກຄົນຫຼັບຕາລົງເນາະ, ບໍ່ເບິ່ງໝູ່ເພື່ອນ. ຖ້າບຸກຄົນໃດໂສກັນ ຫຼືວ່າລົມກັນ, ບໍ່ຕັ້ງໃຈຟັງ, ກໍຢ່າໄປສົນໃຈ. ເພາະລາຍການຕໍ່ໄປນີ້ເປັນລາຍການຈັດຂຶ້ນເພື່ອແມ່, ພໍ່, ເປັນເລື່ອງທີ່ເທີດທູນຜູ້ມີບຸນຄຸນຕໍ່ເຮົາ, ຈັດຂຶ້ນມາເພື່ອບູຊາເທີດທູນ. ຂໍນ້ອງໆນັກຮຽນນັກສຶກສາທັງຫຼາຍ ຈົ່ງຕັ້ງໃຈຟັງ, ຫຼັບຕາລົງ, ບໍ່ມືນຕາຈົນກວ່າພະອາຈານຈະບອກມືນຕາ. ຄົນໃດໆທີ່ບໍ່ຕັ້ງໃຈຟັງ ໝາຍເຖິງຄົນນັ້ນບໍ່ຮັກແມ່. ເພາະມື້ນີ້ເຮົາຈະໄດ້ມາຮຽນຮູ້ຊຶ່ງເຖິງຄຳວ່າແມ່. ຫຼາຍໆຄົນທີ່ເກີດມາຄົງປະຕິເສດບໍ່ໄດ້ວ່າບໍ່ມີພໍ່, ບໍ່ມີແມ່, ຕ່າງໄດ້ຮັບອຸປະກາລະຄຸນຈາກເພິ່ນ. ຫຼາຍໆຄົນຄົງຮູ້ຈັກບຸກຄົນທີ່ມີຊື່ສຽງໃນວົງການບັນເທີງ, ດາລາຄົນສຳຄັນ, ຜູ້ງາມໆ, ຜູ້ຫຼໍ່ໆ, ແຕ່ຫຼາຍໆຄົນບໍ່ຮູ້ຈັກຄຳວ່າແມ່. ຮັກໃດໜໍ ຮັກແທ້ເທົ່າແມ່ຮັກ, ຜູກສະໝັກຮັກໝັ້ນບໍ່ຫວັ່ນໄຫວ, ຫ່ວງໃດເລົ່າ ຫ່ວງເທົ່າດວງໃຈ ທີ່ແມ່ໃຫ້ກັບລູກຢູ່ທຸກເວລາ. ຍາມລຸກຄືນແມ່ຄົງຍິ່ງຫຼາຍເທົ່າ, ຍາມລຸກເຊົ້າແມ່ໂສກວິໂຍກກວ່າ, ຍາມລູກຫາຍແມ່ຫ່ວງດັ່ງດວງຕາ, ຍາມລູກມາແມ່ມົດຫາຍຫ່ວງລຸນອຸລາ. ຕໍ່ໄປເຮົາຈະສະແດງອອກເຊິ່ງຄວາມເປັນລູກກະຕັນຍູ, ເຊິ່ງຄຳວ່າກະຕັນຍູນີ້ໝາຍເຖິງຜູ້ຮູ້ຄຸນຄົນອື່ນ ແລະ ກະຕະເວທີ ຄືຕອບແທນຄຸນທ່ານຄືນ. ແບ່ງອອກເປັນສາມປະການ. ໜຶ່ງ, ກະຕັນຍູຕໍ່ວັດຖຸສິ່ງຂອງ, ບໍ່ວ່າຈະເປັນປຶ້ມ, ເປັນລິກ, ເປັນສໍ, ເປັນໂຕະ, ເປັນຕັ່ງທີ່ເຮົາເຄີຍໃຊ້ນັ່ງຮ່ຳຮຽນໜັງສື, ເຮືອນຊານບ້ານຊ່ອງ, ເປັນລົດເປັນລໍ້, ວັດຖຸຕ່າງໆທີ່ເຮົາເຄີຍໃຊ້ປະໂຫຍດຈາກມັນ, ເຮົາກໍມີຄວາມກະຕັນຍູເອັນດູຮັກສິ່ງເຫຼົ່ານັ້ນ ທະນຸຖະໜອມ. ປະການທີສອງ, ກະຕັນຍູຕໍ່ບຸກຄົນ, ມີພໍ່ມີແມ່, ຄູບາອາຈານ, ຜູ້ທີ່ໃຫ້ຊີວິດ, ໃຫ້ລົມຫາຍໃຈແກ່ເຮົາ, ໃຫ້ເລືອດເນື້ອແກ່ເຮົາ. ແລະ ປະການທີສາມ, ກະຕັນຍູຕໍ່ຕົນເອງ. ເຮົາເອງໄດ້ຮັບຊີວິດໃຫຍ່ມາບັດນີ້ໄດ້ເພາະຜູ້ໃດ, ເຮົາຈົ່ງຮັກໃນຕົນເຮົາເອງ. ບໍ່ຄວນທີ່ຈະເອົາຕົນເຮົາເອງນີ້ໄປເຮັດສິ່ງທີ່ບໍ່ດີ, ເອົາປາກງາມຂອງເຮົານີ້ໄປດື່ມນຳເອົາສິ່ງ ເປັນຄົນດີ ຄືຫຼັກໆເຮົາຈະຕ້ອງກະຕັນຍູຕໍ່ຜູ້ເປັນພໍ່ຜູ້ເປັນແມ່. ໃຫ້ພວກເຮົາທັງຫຼາຍຈົ່ງເປັ່ງນ້ຳຕາອອກມາ ເພື່ອສະແດງເຖິງຄວາມເປັນລູກກະຕັນຍູຕໍ່ຜູ້ເປັນພໍ່ຜູ້ເປັນແມ່. ເຊິ່ງຄວາມໝາຍຂອງພໍ່ແມ່ເປັນຜູ້ໃຫ້ກຳເນີດລູກ, ຜູ້ໃຫ້ຊີວິດເລືອດເນື້ອແກ່ລູກ, ຜູ້ໃຫ້ຈິດວິນຍານແກ່ລູກ, ຜູ້ສ້າງຈິດວິນຍານ, ຜູ້ສ້າງວິນຍານໃຫ້ແກ່ລູກ, ຜູ້ມີຈິດຜູກພັນກັບລູກ, ມີຄວາມຮັກທີ່ບໍລິສຸດ ແລະ ຫ່ວງໃຍລູກ, ປາດຖະໜາໃຫ້ລູກເປັນຄົນດີ. ເປັນເວລາຫຼາຍເດືອນທີ່ແມ່ອຸ້ມທ້ອງ, ທີ່ແມ່ຕັ້ງຄັນ, ເລືອດ ແລະ ເນື້ອຂອງແມ່ມາລວມກັນເຂົ້າ ເປັນຕົວເຮົາຂຶ້ນມາ. ເລືອດຂອງແມ່ມາລວມກັນເປັນຕົວຂອງເຮົາ. ແຕ່ວ່າແມ່ບາງຄົນ ຂະນະທີ່ຈະເກີດລູກ, ຄອດລູກ, ແມ່ຕ້ອງໜີຈາກລູກໄປ ແລະ ເມື່ອເກີດມາແລ້ວ ແມ່ກໍເປັນຜູ້ສ້າງທັງວິຊາຄວາມຮູ້ ແລະ ສິລະປະການຕ່າງໆ, ຄອຍສັ່ງສອນ, ອົບຮົມກິລິຍາມາລະຍາດໃຫ້ແກ່ເຮົາ, ນັບຕັ້ງແຕ່ຄຳເຂົ້າທີ່ເພິ່ນປ້ອນ, ລູກ ກິນເຂົ້າແມ້, ເພິ່ນກະຊິສອນວິທີກິນ, ວິທີຍ່າງ, ວິທີເດີນ, ວິທີປາກ, ວິທີເວົ້າ, ເຊິ່ງເພິ່ນເປັນພໍ່ແມ່ຄົນ, ເປັນຄູອາຈານຄົນທຳອິດຂອງເຮົາ. ຄຳວ່າພໍ່ແມ່ເປັນຄຳໄພເລາະທີ່ສຸດ, ພໍ່ແມ່ເປັນຄຳທີ່ຍິ່ງໃຫຍ່ທີ່ສຸດ, ພໍ່ແມ່ເປັນຄຳສັກສິດທີ່ສຸດ. ແມ່ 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 ຄຳນີ້ມີຄວາມໝາຍ ເປັນພະຄຸນມາກມາຍຫຼາຍສະຖານ. ແມ່ເປັນໄດ້ຫຼາຍສິ່ງຫຼາຍປະການ, ເປັນທະນາຄານ, ເປັນພະພົມ, ເປັນຮົ່ມໄຊ, ເປັນຜູ້ໃຫ້ກຳເນີດເກີດລູກຮັກ, ເປັນຜູ້ໃຫ້ທີ່ພັກອາໄສ, ເປັນຜູ້ໃຫ້ຄວາມກະລຸນອຸ່ນກາຍໃຈ, ເປັນຜູ້ໃຫ້ອັນໃດໆບໍ່ຫວ່າງມື. ຍາມລູກປ່ວຍແມ່ໃຫ້ການຮັກສາ, ລູກໃຫຍ່ມາແມ່ສົ່ງໃຫ້ຮຽນໜັງສື, ລູກຕ້ອງການຕຳລາແມ່ຫາຊື້, ລູກປຶກສາຫາລືແມ່ຍິນດີ. ເມື່ອມີລູກ, ພໍ່ແມ່ບໍ່ເຄີຍຖິ້ມລູກ, ເຖິງລູກຕົນເອງຈະຊົ່ວ, ດີ, ມີ, ຈົນ, ທຸກຍາກ, ຮ້ອນເຢັນເຂັນໃຈປານໃດກໍຕາມ, ເພິ່ນຮັກລູກຂອງຕົນເອງສະເໝີ, ຮັກເທົ່າທຽມກັນໝົດທຸກຄົນ, ບໍ່ລຳອຽງ, ບໍ່ອິດສາ, ໂດຍປາສະຈາກອະຄະຕິທີ່ບໍ່ດີທັງປວງ. ຈຶ່ງກ່າວໄດ້ວ່າ ພໍ່ແມ່ປຽບໄດ້ເປັນພະພົມໃນບ້ານຂອງລູກ, ເຊິ່ງພະພົມນີ້ປະກອບດ້ວຍສີ່ຢ່າງທີ່ທາງອາຈານໄດ້ກ່າວໄປກ່ອນໜ້ານີ້. ໜຶ່ງ ມີເມດຕາ, ມີຄວາມຮັກເຮົາ. ສອງ ມີຄວາມກະລຸນາ, ຍິນດີສົງສານ, ສະໜັບສະໜູນໃຫ້ເຮົາໄດ້ມີວິຊາຄວາມຮູ້. ມຸທິຕາ, ລໍຄອຍຄວາມສຳເລັດ ແລະ ຍິນດີກັບລູກທີ່ຈະຈົບການສຶກສາມາ ແລະ ອຸເບກຂາ, ແມ່ເຂົ້າໃຈທີ່ຈະລ້ຽງດູລູກແບບໃດ. ຄວາມຮັກຂອງແມ່ເປັນຄວາມຮັກທີ່ບໍ່ຈືດຈາງ. ເຖິງລູກຈະເປັນຄົນຊົ່ວ, ຍາກດີມີຈົນ, ເປັນພິກົນພິການແບບໃດກໍຕາມ, ແມ່ກໍຍັງຮັກລູກບໍ່ເສື່ອມຄາຍ. ດວງໃຈແມ່ສະອາດແທ້ກວ່າທຸກສິ່ງ, ດວງໃຈແມ່ສະອາດຍິ່ງກວ່າສິ່ງໃດ, ດວງໃຈແມ່ສະອາດເກີນກວ່າສິ່ງໃດ, ດວງໃຈແມ່ມີໄວ້ເພື່ອລູກ. ນ້ອງໆນັກສຶກສາທັງຫຼາຍ, ຕໍ່ໄປນີ້ເຮົານຶກເຖິງຜູ້ເປັນພໍ່ ຜູ້ເປັນແມ່, ໃຫ້ເຮົາຄິດເຖິງໜ້າເພິ່ນວ່າປັດຈຸບັນນີ້ເພິ່ນເຮັດຫຍັງແດ່? ເພິ່ນເປັນຜູ້ຢູ່ເບື້ອງຫຼັງຂອງການສຶກສາຂອງເຮົາ, ເພິ່ນເປັນຜູ້ຢູ່ເບື້ອງຫຼັງຂອງຊີວິດເຮົາ, ເປັນຜູ້ຄອຍໃຫ້ການສະໜັບສະໜູນ. ເພິ່ນຍອມທຳເຮັດວຽກເຮັດງານທຸກສິ່ງທຸກຢ່າງ ເພື່ອຢາກໃຫ້ເຮົານີ້ ປັນຄົນດີ ເປັນຄົນສະບາຍ ບໍ່ຕ້ອງທຸກ. ໃຫ້ພວກເຮົາທັງຫຼາຍນຶກເຖິງໜ້າພໍ່ແມ່ທີ່ເພິ່ນກຳລັງເຮັດວຽກຢູ່ ທ້ອງນາການ ທີ່ກຳລັງທຳມາຫາກິນ ທີ່ກຳລັງເຮັດໄຮ່ເຮັດສວນຢູ່ທາງໃດກໍຕາມ. ເຊິ່ງຄວາມທຸກຂອງພໍ່ແມ່ມີສາມປະການ. ໜຶ່ງ ທຸກເພາະບໍ່ມີລູກ. ສອງ ທຸກເພາະລູກຕາຍ ແລະ ສາມ ທຸກເພາະລູກຊົ່ວ. ພໍ່ແມ່ບໍ່ມີຄວາມຫວັງຫຍັງຫຼາຍ. ຍາມແກ່ເຖົ້າ ຫວັງເຈົ້າເຝົ້າຮັບໃຊ້, ຍາມປ່ວຍໄຂ້ ຫວັງເຈົ້າເຝົ້າຮັກສາ, ຍາມເມື່ອເຖິງຄາວຕາຍວາຍຊີວາ ຫວັງລູກມາຊ່ວຍປິດຕາເມື່ອຍາມຕາຍ. ພະຄຸນແມ່ເລີດວ່າມະຫາສະໝຸດ, ພະຄຸນແມ່ສູງສຸດມະຫາສານ, ພະຄຸນແມ່ເລີດລ້ຳສຸດທ່າທາງ, ພະພຸດທະບາດແມ່ຂອງລູກນັ້ນບໍ່ມີ. ເຊິ່ງລູກທັງຫຼາຍສາມາດຕອບແທນບຸນຄຸນພໍ່ແມ່ ເພື່ອບົ່ງບອກເຖິງຄວາມເປັນລູກຜູ້ດີທີ່ກະຕັນຍູ ສອງທາງ. ໜຶ່ງ ທາງດ້ານກາຍ, ສອງ ທາງດ້ານໃຈ. ການຕອບແທນບຸນທາງດ້ານກາຍໄດ້ແກ່ ແບ່ງເບົາພາລະໜ້າທີ່ຂອງທ່ານ, ຊ່ວຍເຫຼືອວຽກງານວຽກວານການງານຂອງທ່ານ ແລະ ສອງ ລ້ຽງດູລູກດ້ວຍໃຈ. ໄດ້ແກ່ ເອົາອົກເອົາໃຈເພິ່ນທຸກຢ່າງ, ເຊື່ອຟັງຄຳທີ່ເພິ່ນສັ່ງສອນ, ບໍ່ເຮັດສິ່ງທີ່ເພິ່ນບໍ່ສະບາຍໃຈ. ຖ້າຍັງລ້ຽງພໍ່ແມ່ບໍ່ໄດ້ ກໍລ້ຽງກາຍແລະໃຈເພິ່ນດ້ວຍຕັ້ງໃຈຮຽນໜັງສື, ບໍ່ເປັນຄົນຜິດຖຽງກັນ, ບໍ່ເຮັດແນວຊົ່ວທຸກຢ່າງ. ຫຼືເມື່ອເວລາເພິ່ນເຮັດວຽກເມື່ອຍໆກັບມາບ້ານຊ່ອງ, ເຮົາເຄີຍບໍ່ທີ່ຈະຕັກນ້ຳເຢັນໆໃຫ້ເພິ່ນດື່ມສັກໜຶ່ງແກ້ວ? ເຮົາເຄີຍບໍ່ທີ່ຈະເຮັດຢູ່ເຮັດກິນ ຄົວເຂົ້າຄົວກິນຊ່ອຍເພິ່ນ? ເຮົາເຄີຍບໍ່ທີ່ຈະທຳຄວາມສະອາດບ້ານຊ່ອຍເພິ່ນ? ເຮົາເຄີຍບໍ່ທີ່ຈະຊັກເສື້ອຜ້າເອົາໃຫ້ເພິ່ນ? ພໍ່ແມ່ຍ່ອມເຮັດທຸກຢ່າງປ້ອງກັນຕົວຕິດຕົນພົ້ນທະວີ ດີກວ່າມີລູກນັ້ນອະກະຕັນຍູ. ຂໍຝາກເຈົ້າໄວ້ບ່ອນນີ້ອີກທີວ່າ ແມ່ມີຄ່າເກີນສຸດພັນລະນາ. ນ້ອງໆນັກຮຽນນັກສຶກສາທັງຫຼາຍ, ນຶກເຖິງໃບໜ້າຂອງແມ່ ທີ່ເພິ່ນເຄີຍລ້ຽງດູທະນຸຖະໜອມເຮົາຕັ້ງແຕ່ນ້ອຍ. ແລ້ວບອກດ້ວຍຄຳລາຕອບຂວັນໃຫ້ ພ້ອມຈູບ ອ້ອມກອດໃຫ້ປອດໄພ ເພື່ອບັນເທົາໄພຮ້າຍໃຫ້ພົ້ນຫາຍໄປ. ຜູ້ນັ້ນແມ່ນໃຜ? ແມ່ນແທ້ໆ ຄືແມ່ເຮົາເອງ. ລູກທີ່ຮັກທັງຫຼາຍ, ຄຳວ່າແມ່ ແມ່ນີ້ ຟັງແລ້ວຮູ້ສຶກອົບອຸ່ນໃຈຍິ່ງນັກ, ຟັງແລ້ວຮູ້ສຶກປອດໄພຍິ່ງຫຼາຍ. ໄພເລາະຈັບໃຈຢ່າງຍິ່ງ, ຍາກທີ່ຈະຫາສິ່ງໃດມາປຽບໄດ້. ສຽງໃຜເລົ່າໄພເລາະສະໜອງແມ່? ສຽງຂອງແມ່ໄພເລາະສະໜອງຍິ່ງ, ສຽງຂອງແມ່ໃສໄພເລາະສະໜອງຈິງ, ສຽງຂອງແມ່ໄພເລາະສະໜອງໜາ. ເຮົາຢູ່ບ້ານຢູ່ຫັ້ນແຕ່ລະມື້ ກິນເຂົ້າບໍ່ລູກ? ແຊບບໍ່ລູກ? ເອົາອີກບໍ່ລູກ? ຈາກປາກຂອງແມ່. ແມ່ເນາະເຮັດທຸກສິ່ງທຸກຢ່າງ ທຳມາຫາຢູ່ຫາກິນ ເພື່ອໃຫ້ລູກໄດ້ຢູ່ດີກິນອຸ່ນ. ເມື່ອໄຄໄລ່ດິນດົນ ຖົມດິນແທບສີດຳ ກົ້ມໜ້າຫາກິນໄປ ເພື່ອໃຫ້ໃຜໄດ້ຢູ່ດີ. ອົດນອນທົນຮ້ອນໜາວ ອົດຫວານອົດຄາວອົດເຂົ້າກິນ ແມ່ອົດຈົນໝົດສິ້ນ ໃຫ້ລູກກິນໝົດສິ້ນເລີຍ. ນັກສຶກສາທັງຫຼາຍ ພະຍາຍາມນຶກເຖິງໃບໜ້າຂອງຜູ້ເປັນພໍ່ແມ່ ຜູ້ທີ່ມີອຸປະການະຄຸນຕໍ່ເຮົາທັງຫຼາຍ, ຜູ້ທີ່ເປັນຜູ້ປົກຄອງເຮົາທັງຫຼາຍ, ທີ່ເພິ່ນກຳລັງຢູ່ເບື້ອງຫຼັງເຮົາ, ທີ່ເພິ່ນໄດ້ລ້ຽງເຮົາຕັ້ງແຕ່ນ້ອຍມາຈົນໃຫຍ່. ພໍເຕີບໂຕໃຫຍ່ຂຶ້ນມາ, ລູກຈຶ່ງໄດ້ທີ່ຈະຟັງຄຳ ໝູ່ເພື່ອນໄປທ່ຽວຫຼິ້ນ. ຫຼາຍໆຄົນບໍ່ເຊື່ອຟັງພໍ່ແມ່ນະ ບໍ່ໃຫ້ໄປຫຼິ້ນໄປທ່ຽວ ກໍບໍ່ຟັງ ກາງຄ່ຳກາງຄືນ. ລູກລັກໜີໄປທ່ຽວກາງຄືນ ແນ່ນອນບໍ່ ຈົນກວ່າລູກຈະກັບມານອນໂດຍຄວາມປອດໄພ. ເພາະຢ້ານວ່າລູກຈະມີອັນເປັນໄປ, ຢ້ານວ່າລູກຈະເກີດອຸບັດຕິເຫດ. ມີຄອບຄົວໜຶ່ງທີ່ທຸກຍາກຫຼາຍ, ດ້ວຍພໍ່ແມ່ທີ່ຮັກລູກທີ່ສຸດ ຈຶ່ງຕັ້ງຊື່ວ່າດວງໃຈ. ສຳລັບຜູ້ເປັນພໍ່ໄດ້ເສຍຊີວິດໄປເມື່ອດວງໃຈຍັງນ້ອຍໆ, ເມື່ອຄາວລູກຍັງນ້ອຍໆ ດ້ວຍພໍ່ໄປເປັນທະຫານ, ແມ່ກໍຄອຍອົດລ້ຽງລູກ, ສົ່ງໃຫ້ລູກໄປຮຽນໜັງສື. ແມ່ຄອຍເຮັດໄຮ່ເຮັດນາ, ທຳມາຄ້າຂາຍ. ແມ່ຄອຍເກັບໄມ້ເກັບຟືນເພື່ອໄປຂາຍ, ເອົາເງິນມາສົ່ງລູກໄປຮ່ຳຮຽນໜັງສື ໃຫ້ເປັນຄົນດີມີວິຊາຄວາມຮູ້, ເພື່ອເອົາເງິນເຫຼົ່ານັ້ນສົ່ງລູກໃຫ້ໄດ້ຮຽນໜັງສື. ພໍລູກຮຽນຈົບມັດທະຍົມ ແລະ ຢາກໄປຮຽນຕໍ່ທີ່ນະຄອນວຽງຈັນ, ແມ່ກໍບໍ່ມີເງິນທີ່ຈະສົ່ງລູກຮຽນ. ມີແຕ່ນາຜືນດຽວທີ່ເຄີຍເຮັດນາ, ທີ່ເຄີຍປູກເຂົ້າລ້ຽງລູກ. ແມ່ຈຳຕ້ອງຍອມຂາຍທົ່ງນາຜືນນັ້ນ ເພື່ອເອົາເງິນສົ່ງລູກໃຫ້ໄປຮຽນໜັງສືທີ່ນະຄອນວຽງຈັນ. ພໍລູກໄດ້ລົງໄປຮຽນໜັງສືທີ່ວຽງຈັນແລ້ວ, ທຸກໆເດືອນລູກໄດ້ຂຽນຈົດໝາຍມາຂໍເງິນນຳແມ່. ເຊິ່ງແມ່ກໍບໍ່ໄດ້ປະຕິເສດ, ແມ່ກໍຍອມອົດຍອມສິ່ງທຸກຢ່າງ ເພື່ອໃຫ້ໄດ້ເງິນສົ່ງໃຫ້ລູກໄດ້ຮຽນໜັງສື. ແມ່ຄອຍທຳທຸກສິ່ງທຸກຢ່າງ ຈົນເຖິງປີສຸດທ້າຍ, ລູກຂຽນຈົດໝາຍໂດຍທີ່ພຽງຄວາຍໂຕດຽວທີ່ເຄີຍໃຊ້ໃນນາ. ແມ່ກໍຍອມຂາຍ, ຍອມຂາຍຄວາຍ ແລະ ສົ່ງເງິນໃຫ້ລູກໄດ້ຮຽນຈົບ. ພໍລູກຮຽນຈົບແລະກັບມາບ້ານແລ້ວ, ມື້ທຳອິດແມ່ໄດ້ຫາອາຫານທີ່ລູກເຄີຍບອກວ່າ ສະໄໝຍັງນ້ອຍໆ ລູກເຄີຍບອກວ່າແຊບຫຼາຍ, ລູກມັກຫຼາຍ, ລູກມັກກິນຊຸບຜັກໜໍ່, ລູກມັກກິນແກງໜໍ່ໄມ້, ແຊບຫຼາຍ. ແມ່ກໍໄດ້ໄປຊອກເກັບຜັກຫາເຂົ້າເຫຼົ່ານັ້ນ ເພື່ອມາເຮັດອາຫານໃຫ້ລູກ ແລະ ມາຕຽມໃຫ້ລູກ. ແຕ່ລູກຊ້ຳພັດປະຕິເສດວ່າ ອາຫານບ້ານນອກບໍ່ແຊບ, ບໍ່ເປັນຕາກິນ. ທັງໆທີ່ເປັນອາຫານທີ່ລູກເຄີຍຊື່ນຊອບເມື່ອຄາວຍັງນ້ອຍ. ລູກກໍໄດ້ເຕະພາເຂົ້າໃສ່ຕໍ່ໜ້າແມ່. ມີມື້ໜຶ່ງແມ່ປ່ວຍ, ແມ່ບໍ່ສະບາຍ, ແມ່ໄດ້ໄປຫາບນ້ຳໃຫ້ລູກອາບທຸກໆມື້ທຸກວັນ. ມື້ສຸດທ້າຍ ລູກກໍນັ່ງເບິ່ງແມ່ເຊີຍໆ ກະທັ່ງທີ່ເຫັນແມ່ຫາບນ້ຳໃຫ້ຕົນເອງອາບຢູ່, ຍັງນັ່ງເຊີຍໆ ຊ້ຳຍັງຮ້ອງໃສ່ແມ່ວ່າ ໄວໆແດ່, ຮ້ອນຫຼາຍ, ລູກຢາກອາບນ້ຳ, ແມ່ຢາກອາບນ້ຳ, ໄວໆແດ່, ເຖົ້າແລ້ວ, ເຮັດຫຍັງກະຊັກກະຊ້າຫຼາຍ. ແມ່ກໍໄດ້ແອບຮ້ອງໄຫ້ ນ້ຳຕາໄຫຼ. ພໍລູກອາບນ້ຳແລ້ວ ກໍໜີໄປທ່ຽວ, ໄປຫາເພື່ອນເກົ່າ, ໄປດື່ມເຫຼົ້າດື່ມເບຍ, ໄປຫາເພື່ອນທີ່ດື່ມສຸລາຢາເມົາ, ຈົນເຖິງຄາບເຊົ້າມາ ແມ່ບໍ່ສະບາຍຫຼາຍ, ແມ່ກໍປ່ວຍໜັກຫຼາຍ ແລະ ແມ່ຊອກຫາບິກສອງກໍບໍ່ມີ, ເພາະເປັນບ້ານນອກ. ແມ່ໄດ້ກັກນິ້ວມືຕົນເອງຈົນເປັນເລືອດ, ແລ້ວຂຽນໃສ່ຜ້າຂາວວ່າ ດວງໃຈແມ່. ຕໍ່ມາຈົນເຖິງເດີກທ່ຽງຄືນ, ພໍລູກກັບມາເຖິງເຮືອນດ້ວຍຄວາມ ສຸດເລວແທ້ຊົ່ວຊ້າສິ້ນລາສີ, ລູກດ່າແມ່ຕີພໍ່ລູກກາລີ, ລູກອະລຸມິນ, ນ້ຳຕາແມ່ຫຼັ່ງລົງແຜ່ນດິນ, ແມ່ຍອມສິ້ນສະດາແມ່ຈະຕາຍ. ເອກຂຽນທີລະຫຼາຍແທ່ງ ເພື່ອເປັນແສງອັນນຳພາ ຊີວິດສູນຫາຍສະຫຼາຍໄປ ເຫຼືອສິ່ງໃດເອົາໄວ້ແທນ. ເປວທຽນລະຫຼາຍແທ່ງ ເພື່ອເປັນແສງອັນນຳໄພ ຊີວິດຂອງແມ່ຕາຍໄປ ເຫຼືອລູກທີ່ດີ ຫຼືຊົ່ວເອົາໄວ້ແທນ. ປຽບພໍ່ແມ່ເຊັ່ນກົກດອກຂອງຊີວິດ ຊ່ວຍຊີ້ ຊ່ວຍນຳທາງ ຊ່ວຍສ້າງສັນ ໃຫ້ຄວາມຮັກ ໃຫ້ຄວາມຮູ້ ຄູຢູ່ສວນ ລູກຈົ່ງໝັ່ນກະຕັນຍູ ຮູ້ແທນຄຸນຊາດຢູ່ ເພື່ອລຶກຈູເອົາໄວ້ເຊົ້າລຽງການ. ພໍ່ກັບແມ່ມີແຕ່ຈະແກ່ເຖົ້າ ຈະລ້ຽງເຈົ້າເລື້ອຍໄປນັ້ນຢ່າມາ ໃຊ້ວິຊາຊ່ວຍຕົນໄປຈົນຕາຍ ເຈົ້າສະບາຍ ພໍ່ກັບແມ່ກໍຊື່ນໃຈ. ລູກໆທີ່ໜ້າຮັກທັງຫຼາຍ, ຕໍ່ໄປນີ້ຕັ້ງໃຈຟັງບົດເພງໜຶ່ງທີ່ມີຄວາມໝາຍຫຼາຍສຳລັບຜູ້ທີ່ເປັນທີ່ຮັກຂອງເຮົາທີ່ສຸດ. ພໍ່ແມ່ຈະຕາຍຕາຫຼັບ ເມື່ອລູກໆໄດ້ຮັບຄຸນງາມຄວາມດີ ມີຄວາມຮັກສາມັກຄີລະຫວ່າງອ້າຍນ້ອງດ້ວຍກັນ. ທຸກຄົນຕັ້ງໃຈຟັງບົດເພງນີ້ທີ່ມີຄວາມໝາຍຫຼາຍສຳລັບແມ່. ນັກສຶກສາທັງຫຼາຍ ຄ່ອຍໆລືມຕາຂຶ້ນມາ, ຄ່ອຍໆລືມຕາຂຶ້ນ ແລ້ວປະນົມມືລົງ. ໃຫ້ທຸກໆຄົນຄ່ອຍໆລືມຕາຂຶ້ນ, ປະນົມມືລົງ ແລ້ວວ່າຕາມຫຼັງພະອາຈານ. ເວົ້າສຽງດັງໆ ພ້ອມກັນຕາມຫຼັງພະອາຈານ. ເຮົາຊິໄດ້ກ່າວຄຳຂໍຂະມາລາໂທດ ຂໍອະໄພກັບພໍ່ກັບແມ່ ຜູ້ທີ່ ເປັນອຸປະການລະຄຸນຕໍ່ເຮົາ. ເວົ້າຕາມນາມອາຈານ ຂໍນອບນ້ອມ ເວົ້າໃຫ້ແຮງ ຂໍນອບນ້ອມ ກາບຕີນແມ່ ພະແມ່ແກ້ວ ສຳນຶກແລ້ວ ຄວາມຊົ່ວ ທີ່ເຫຼວໄຫຼ ຮູ້ຊຶ້ງແລ້ວ ວິຖີທີ່ເປັນໄປ ແມ່ຊ້ຳໃຈ ເພາະລູກຫຼາຍ ລູກຂໍໂທດ ທີ່ເຮັດຊົ່ວ ເຮັດຮ້າຍ ລູກສ້າງກຳ ເຮັດບາບ ກາບຕີນແມ່ ຊຶ້ງໃຈແທ້ ແມ່ອະໄພ ໃຫ້ໝົດສິ້ນ ນ້ຳຕາແມ່ ແຕ່ລະຢົດ ທີ່ຫົດດິນ ລູກທະວິນ ດັ່ງນ້ຳກົດ ຫົດຫົວໃຈ. ຕໍ່ໄປນີ້ ລູກຈະເປັນຄົນດີ ຂອງພໍ່ ຂອງແມ່ ຂອງຄູອາຈານ. ລູກຈະເຮັດແຕ່ຄວາມດີ ຈະຕັ້ງໃຈຮຽນ ຈະອົດທົນ ແລະ ຂະຫຍັນ. ການກະທຳໃດ ທີ່ພາດພັ້ງ ທີ່ລູກໄດ້ທຳແລ້ວ ດ້ວຍເຈດຕະນາກໍດີ ບໍ່ໄດ້ເຈດຕະນາກໍດີ ທັງຕໍ່ໜ້າກໍດີ ແລະ ລັບຫຼັງກໍດີ ຂໍໃຫ້ພໍ່ແມ່ ຄູອາຈານ ຈົ່ງອະໂຫສິກຳ ໃຫ້ລູກດ້ວຍ. ພວກຂ້ານ້ອຍທັງຫຼາຍ ພວກຂ້ານ້ອຍທັງຫຼາຍ ສຳນຶກແລ້ວ ສຳນຶກແລ້ວ ກັບຄວາມຊົ່ວ ກັບຄວາມຊົ່ວ ທີ່ເຫຼວໄຫຼ ທີ່ເຫຼວໄຫຼ ລູກຂໍອະໄພ ລູກຂໍອະໄພ ກັບພໍ່ແມ່ ກັບພໍ່ແມ່ ກັບຄູບາອາຈານ ກັບຄູບາອາຈານ. ຄວາມຜິດໃດ ກໍດີ ບໍ່ເຈດຕະນາກໍດີ ບໍ່ເຈດຕະນາກໍດີ ກຳໃດໆກໍຕາມ ກຳໃດໆກໍຕາມ ທີ່ພວກຂ້ານ້ອຍທັງຫຼາຍ ທີ່ພວກຂ້ານ້ອຍທັງຫຼາຍ ໄດ້ກະທຳແກ່ ໄດ້ກະທຳແກ່ ພໍ່ແມ່ ພໍ່ແມ່ ຄູບາອາຈານ ຄູບາອາຈານ ຄົນທີ່ເຮົາຮັກກໍດີ ຄົນທີ່ເຮົາຮັກກໍດີ ຄົນທີ່ເຮົາຊັງກໍດີ ຄົນທີ່ເຮົາຊັງກໍດີ ຂໍທ່ານທັງຫຼາຍ ຂໍທ່ານທັງຫຼາຍ ຈົ່ງອະໂຫສິກຳ ຈົ່ງອະໂຫສິກຳ ຕັ້ງແຕ່ດຽວນີ້ ຕັ້ງແຕ່ດຽວນີ້ ໂອກາດນີ້ ໂອກາດນີ້ ເປັນຕົ້ນໄປ ເປັນຕົ້ນໄປ. ກາບນ້ອມນົບໃສ່ຫົວ ກາບລົງ. ຂໍອະໂຫສິກຳໃຫ້ແກ່ທີ່ຢູ່ໃນທີ່ນີ້ເນາະ ກໍໄດ້ຂໍໂທດກັບພວກທ່ານຫຼາຍທີ່ນ້ອງໄດ້ເປັນມາ ຂໍອະໂຫສິກຳໃຫ້ທ່ານທຸກຄົນເດີ. ສາທຸ ຂໍເຊີນອາຈານຖອນ. ໃນນາມຕົວແທນຄູບາອາຈານເນາະ ແລ້ວກໍປຽບສະເໝືອນຜູ້ປົກຄອງ ເປັນປຽບສະເໝືອນພໍ່ແມ່ ຂໍອະໂຫສິກຳ ວາງບາບວາງໂທດ ໃຫ້ແກ່ລູກໆທັງຫຼາຍ ໃຫ້ແກ່ນ້ອງໆນັກຮຽນທັງຫຼາຍ ຕັ້ງແຕ່ນີ້ເມືອໜ້າ ທຸກໆທ່ານ ຈົ່ງຕັ້ງໃຈສຶກສາຮ່ຳຮຽນ ແລະ ປະຕິບັດຕາມຄຳສັ່ງສອນຂອງພໍ່ແມ່ ໃຫ້ເປັນລູກທີ່ດີຂອງພໍ່ຂອງແມ່ ວ່ານອນສອນງ່າຍ ແລະ ຂໍອະໂຫສິກຳ ວາງບາບວາງໂທດທຸກໆຢ່າງໃຫ້ແກ່ລູກເນາະ. ບໍ່ມີພໍ່ແມ່ຜູ້ໃດທີ່ຈະເອົາຜິດລູກ ເຖິງວ່າລູກຈະເປັນຄົນຊົ່ວຊ້າເລວຊາມປານໃດກໍຕາມ. ນະໂອກາດບັດນີ້ກໍຂໍອວຍໄຊໃຫ້ພອນໃຫ້ລູກໆ ໃຫ້ນັກຮຽນນັກສຶກສາ ຄືລູກສິດເນາະ ທຸກໆຄົນນັ້ນປະສົບຄວາມສຳເລັດດ້ານການຮຽນ ດ້ານໜ້າທີ່ການງານ ແລະກະດ້ານຊີວິດຄູ່ເນາະ ຕະຫຼອດການນານເທີ້ນ. ຂໍຂອບໃຈ. ສາທຸ. ເຈົ້າເນາະ ສຳລັບອາຈານເອງກໍຄືຂໍຕາງໜ້າໃຫ້ແກ່ແມ່ຜູ້ທີສອງວ່າໄດ້ເນາະ ສຳລັບໃຫ້ແກ່ນັກສຶກສາທຸກຄົນ ຜູ້ທີ່ໄດ້ເຮັດຄວາມຜິດມາແລ້ວ ຫຼືວ່າທີ່ກຳລັງຈະເຮັດໃນອະນາຄົດ ກໍຄືວ່າ ພໍ່ແມ່ທຸກຄົນ ບໍ່ວ່າຈະເປັນຄູອາຈານ ຫຼືວ່າພໍ່ແມ່ ກໍພ້ອມທີ່ຈະໃຫ້ອະໄພເນາະ ບໍ່ມີຄຳວ່າໂທດ. ເພາະສະນັ້ນແຫຼະ ເຖິງວ່າລູກຈະຊົ່ວປານໃດກໍຕາມ ບໍ່ມີຄຳວ່າຊົ່ວຢູ່ ມາຈາກພໍ່ແມ່ ຫຼືວ່າຄູອາຈານ. ໃນທີ່ນີ້ກໍ ອາຈານກໍຂໍອະໂຫສິກຳໃຫ້ນັກສຶກສາທຸກຄົນ. ຂໍຂອບໃຈ. ໄປຈະຂໍຕົວແທນນັກສຶກສາທັງຫຼາຍໄດ້ກ່າວສະແດງຄຳເຫັນດ້ວຍນ້ຳໃຈທີ່ຮັກພໍ່ຮັກແມ່ ດ້ວຍຄວາມເປັນລູກກະຕັນຍູ. ນ້ອງເປັນຕົວແທນຂອງນັກສຶກສາ ແລະ ເປັນລູກຂອງພໍ່ຂອງແມ່. ໃນ ນະ ຂະນະນີ້ ນ້ອງເອງ ຕາງໜ້ານັກສຶກສາພາຍໃນມະຫາວິທະຍາໄລຊວງລົມ ຂໍນັບຖືພໍ່ແມ່ ແລະ ໃຫ້ກຽດພໍ່ແມ່. ໃນຂະນະນີ້ ຂໍໃຫ້ພໍ່ແມ່ຈົ່ງມີຄວາມສຸກກາຍສະບາຍໃຈ, ຫາຍພະຍາດໂລຄາ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ນ້ອງເອງກໍຂໍອວຍພອນໃຫ້ພໍ່ແມ່ລ່ຳລວຍ ແລະ ຂໍເປັນຄົນດີຂອງພໍ່ຂອງແມ່ໃນອະນາຄົດ, ເຊື່ອຟັງຄຳສັ່ງສອນຂອງພໍ່ຂອງແມ່ ແລະ ປະຕິບັດຕາມຄຳສັ່ງສອນຂອງພໍ່ແມ່ໃນທຸກຢ່າງ ແລະ ກໍຂໍໃຫ້ພໍ່ແມ່ມີສຸຂະອະນາໄມ, ອາຍຸໝັ້ນຍືນຍາວ, ປາສະຈາກໂລກໄພໄຂ້ເຈັບ, ຂໍໃຫ້ລ່ຳໃຫ້ລວຍ, ມີຄວາມສຸກໃນອະນາຄົດ ແລະ ມີຄວາມຮັ່ງມີຜາສຸກໃນນະບັດນີ້ເທີ້ນ. ສາທຸ ຂໍສາທຸກໍໄດ້. ຄົນຕໍ່ໄປ. ຕໍ່ໄປຈະຂໍກ່າວ ຖ້າລູກໄດ້ເຮັດສິ່ງທີ່ບໍ່ດີຜ່ານມາ, ລູກຂໍໂທດຂໍອະໄພ ແລະ ຂໍໃຫ້ແມ່ອະນຸຍາດອະໂຫສິກຳໃຫ້ ແລະ ຂໍໃຫ້ອວຍພອນໃຫ້ແມ່ມີສຸຂະພາບເຂັ້ມແຂງອາຍຸຍືນ. ສາທຸ. ຖ້າລູກໄດ້ເຮັດຫຍັງຜິດກໍຂໍໃຫ້ແມ່ອະໂຫສິກຳໃຫ້. ຕໍ່ໄປກໍສັນຍາຊິເປັນຄົນດີຂອງແມ່. ຂໍໂທດ. ບໍ່ເປັນຫຍັງເນາະ, ເຮົາເປັນລູກທີ່ມີຄວາມກະຕັນຍູ. ສາທຸ. ຄົນຕໍ່ໄປ. ເຮົາກ່ອນອື່ນກໍຕ້ອງຂໍອະໂຫສິກຳກັບຄວາມຜິດທີ່ໄດ້ກະທຳ, ບໍ່ວ່າເລື່ອງໃດໆກໍຕາມທີ່ເຄີຍເຮັດໃຫ້ພໍ່ ແລະ ແມ່ເສຍໃຈເສຍນ້ຳຕາ, ກໍຕ້ອງຂໍໂທດຂໍອະໄພ ແລະ ຕໍ່ໄປນີ້ລູກຂໍສັນຍາວ່າລູກຈະເປັນຄົນດີ, ປະພຶດແຕ່ສິ່ງດີໆຕໍ່ພໍ່ແມ່, ຕໍ່ຕົວເອງ ແລະ ຕໍ່ສັງຄົມ. ສຸດທ້າຍເນາະ, ລູກຢາກບອກພໍ່ແມ່ວ່າ ເຖິງພໍ່ແມ່ຈະບໍ່ຮູ້ ບໍ່ໄດ້ຍິນກໍຕາມ, ລູກຢາກບອກພໍ່ແມ່ວ່າ ລູກຮັກພໍ່ແມ່ທີ່ສຸດໃນໂລກເລີຍ. ຂອບໃຈ. ສາທຸ. ຄົນດ້ານຂວາສຸດ ອີກຄົນໜຶ່ງດ້ານຂວາ. ພໍ່ແມ່ເນາະ, ພໍ່ແມ່ທີ່ຮັກວ່າ ຕອນນີ້ລູກເປັນໃຈຫຼາຍ ບໍ່ໄດ້ຟັງຄຳເວົ້າຈາກຜູ້ໃຫຍ່. ລູກຂໍສາບານວ່າ ທີ່ມາຮຽນມະຫາໄລສຸພານຸວົງນີ້, ລູກມາສຶກສາຮຽນນີ້ ໃຫ້ຕັ້ງໃຈຮ່ຳຮຽນ ແລະ ຂໍເປັນຄົນດີຕະຫຼອດໄປ ເພື່ອຈະບໍ່ຫຼິ້ນບໍ່ທ່ຽວ. ທ້າຍນີ້ລູກເອງຈະຂໍອວຍໄຊພອນພໍ່ກັບແມ່ ຈົ່ງມີສຸຂະພາບທີ່ເຂັ້ມແຂງ, ຄວາມເຈັບຢ່າໄດ້, ຄວາມໄຂ້ຢ່າມີ, ໃຫ້ມີອາຍຸໝັ້ນຂວັນຍືນຕະຫຼອດໄປເທີ້ນພໍ່ກັບແມ່ເອີຍ. ສາທຸ. ຂໍເຊີນນັກສຶກສາທັງຫຼາຍກັບທີ່ນັ່ງກ່ອນເນາະ, ດຽວຕໍ່ໄປເຮົາຈະມາແຜ່ເມດຕາ ກ່ອນທີ່ຈະດຳເນີນການ. ດຽວໃຫ້ທຸກຄົນປະນົມມືເນາະຂຶ້ນມາ ແຕ່ວ່າຕາມນຳອາຈານຕື່ມ ຈະແຜ່ເມດຕາແຜ່ບຸນກຸສົນທີ່ເຮົາໄດ້ບຳເພັນແລ້ວໃນມື້ນີ້ ດ້ວຍການຟັງທຳມະອັນເປັນບຸນຫຼາຍທີ່ສຸດ ອັນເປັນເລື່ອງທີ່ຍາກທີ່ເຮົາຈະໄດ້ຍິນ. ສະນັ້ນເປັນບຸນທີ່ໃຫຍ່ຫຼາຍ. ຕໍ່ໄປຂໍໃຫ້ທຸກຄົນປະນົມມືຂຶ້ນ ແລ້ວເຮົາຈະແຜ່ເມດຕາພ້ອມກັນວ່າຕາມອາຈານ. ສັບເພສັດຕາ ສັບເພສັດຕາ ອັນວ່າສັດທັງຫຼາຍ ອັນວ່າສັດທັງຫຼາຍ ທີ່ເປັນເພື່ອນທຸກ ທີ່ເປັນເພື່ອນທຸກ ເກີດແກ່ເຈັບຕາຍ ເກີດແກ່ເຈັບຕາຍ ດ້ວຍກັນໝົດທັງສິ້ນ ດ້ວຍກັນໝົດທັງສິ້ນ ຈົ່ງເປັນສຸກເຖີດ ຈົ່ງເປັນສຸກເຖີດ ຢ່າໄດ້ບຽດບຽນ ຢ່າໄດ້ບຽດບຽນ ເຊິ່ງກັນເລີຍ ເຊິ່ງກັນເລີຍ. ສັບເພສັດຕາ ສັບເພສັດຕາ ຂ້າພະເຈົ້າທັງຫຼາຍ ຂ້າພະເຈົ້າທັງຫຼາຍ ຂໍຕັ້ງ ຫຼັງຈາກທີ່ເຮົາໄຫວ້ພະລັດຕະນະໄຕແລ້ວ, ເຮົາກໍຊິໄດ້ມີການເປີດໂອກາດໃຫ້ແກ່ນິສິດນັກສຶກສາພວກເຮົາໄດ້ມີໂອກາດຖາມຂໍ້ຂ້ອງໃຈກ່ຽວກັບຄຳສັ່ງຄຳສອນ ຫຼືວ່າທຳມະໃນທາງພະພຸດທະສາສະໜາ ຫຼືແມ້ແຕ່ວ່າຄຳຖາມທີ່ມີຂ້ອງອົກຂ້ອງໃຈ ທີ່ເຮົາຄິດວ່າຈະເອົາທຳມະມາແກ້ໄຂໄດ້ແນວໃດແດ່ ຫຼືວ່າສິ່ງທີ່ໄດ້ບັນຍາຍໄປຍັງບໍ່ເຂົ້າອົກເຂົ້າໃຈແນວໃດ ກໍຊິໄດ້ຖາມຫຼັງຈາກໄຫວ້ພະລັດຕະນະໄຕແລ້ວເນາະ. ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນ